ກັບສະບາຍດີພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຊົມຄລິບນີ້ເນາະ. ຄລິບນີ້ຂ້ອຍກໍຈະມາບອກວິທີການດາວໂຫຼດຄລິບຈາກຢູທູບ ບໍ່ວ່າຈະເປັນເພງ ເປັນໜັງ ຫຼືວ່າເປັນຄລິບຕ່າງໆທີ່ຢູ່ໃນຢູທູບ ມັນຈະສາມາດດາວໂຫຼດໄດ້ໝົດເລີຍ. ໂອເຄ ເຮົາຕ້ອງມີແອັບນີ້ເນາະ ນີ້ ວີແມັບ ຕົວນີ້ເນາະ. ກ່ອນຈະທຳການດາວໂຫຼດຕ້ອງມີແອັບນີ້ກ່ອນ ແລ້ວກໍກົດເຂົ້າໄປທີ່ຢູທູບເລີຍ. ກົດເຂົ້າມາໃນຢູທູບແລ້ວ ມັນຈະເຈີໜ້າແບບນີ້. ຖ້າເຮົາຢາກໄດ້ຄລິບຫຍັງ ເຮົາເລືອກເລີຍເນາະ. ສົມມຸດວ່າຂ້ອຍຢາກໄດ້ເພງ ລັກມືສອງ ລັກມືສອງຂອງແບັດຣູມ ແບັດຣູມ. ໂອເຄ ເຫັນບໍ່ພີ່ນ້ອງ? ຖ້າກົດເຂົ້າມາແລ້ວມັນຈະເຈີອັນໝາຍເລກຕົວນີ້ເນາະ ໝາຍລູກສອນຕົວນີ້ເນາະ ທຳການດາວໂຫຼດນະ. ເຮົາບໍ່ລໍຊ້າ ບໍ່ຊັກຊ້າເສຍເວລາ ກົດເຂົ້າໄປເລີຍ ດາວໂຫຼດໄປເລີຍ. ແລ້ວມັນຈະເດ້ງຂຶ້ນມາໃຫ້ເຮົາດາວໂຫຼດເປັນເພງກໍໄດ້ ເປັນວິດີໂອກໍໄດ້ເນາະ. ແລ້ວກໍວິດີໂອມັນຈະມີຫຼາຍຂະໜາດເນາະ ບໍ່ວ່າຈະເປັນຂະໜາດ 144 240 260 ແລ້ວກໍຂະໜາດສູງສຸດກໍຢູ່ທີ່ 720 ພິກເຊວ. ຄວາມລະອຽດຂອງມັນເນາະນີ້ ເຮົາເລືອກຂະໜາດນີ້ເນາະ ເພາະວ່າມັນຈະໄດ້ເບິ່ງແບບຊັດໆ ແຈ້ງໆ ຫັ້ນນະ ມັນບໍ່ມົວຫັ້ນນະ. ໂອເຄ ດາວໂຫຼດໄປເລີຍ. ມັນຈະທຳການດາວໂຫຼດ ເຮົາກໍຕ້ອງລໍຖ້າຈົນກວ່າມັນຈະດາວໂຫຼດແລ້ວເນາະ. ໂອເຄ ນີ້ເຫັນບໍ່ ຂະໜາດມັນຢູ່ທີ່ 16.91 ເມກ ຂະໜາດມັນກໍນ້ອຍນິດ ນິດດຽວເອງ. ເມື່ອມັນດາວໂຫຼດຮຽບຮ້ອຍແລ້ວ ເຮົາກໍເຂົ້າມານີ້ ເຂົ້າມາເບິ່ງເລີຍຜົນງານຂອງເຮົາ. ນີ້ມັນກໍຄື ນີ້ ດາວໂຫຼດຮຽບຮ້ອຍແລ້ວ ເຂົ້າມາເບິ່ງເລີຍ. ນີ້ເນາະ ອັນນີ້ຄືເຮົາດາວໂຫຼດຮຽບຮ້ອຍແລ້ວ. ເຮົາໄປເບິ່ງໃນແກລເລີຣີຂອງເຮົາເລີຍວ່າມີຫຼືບໍ່. ໂອເຄ ແກລເລີຣີຢູ່ໃນ ແກລເລີຣີຢູ່ໃນ ແກລເລີຣີຢູ່ນີ້. ນີ້ເຫັນບໍ່ ຄລິບທີ່ເຮົາດາວໂຫຼດເມື່ອກີ້ນີ້ ຕົວດາວໂຫຼດນີ້ ມັນຈະມີລັກມືສອງ ເຈັບໃນໃຈ. ໂອເຄ ຄລິບນີ້ສັ້ນໆເນາະ ບໍ່ຫຍັງຫຼາຍ ຂໍລາໄປກ່ອນ.